ໄດ້ເຫັນກັນດົນແລ້ວ ແຮ່ງງາມຂຶ້ນບັດນີ້ ເປັນຜູ້ໃຫຍ່ຂຶ້ນແລ້ວເນາະ ປ້າເຢຍເນາະ. ບໍ່ໄດ້ເຈີກັນດົນ ປ້າເຢຍ ຕັ້ງແຕ່ເທົ່າທີ່ອ້າຍຮູ້ຈັກ ອັນໄທບ້ານເຈົ້າຫັ້ນນະ ນ້ອງໆຜູ້ສາວບ້ານເຈົ້ານະ ເທົ່າທີ່ອ້າຍຮູ້ຈັກ ອ້າຍ ສະເພາະອ້າຍເດ້ ອ້າຍຊິເວົ້າແຕ່ກັບເຈົ້າ ອ້າຍກໍບໍ່ໄດ້ເວົ້າກັບຄົນອື່ນດອກ. ມີແຕ່ນ້ອງປ້າເຢຍຄົນດຽວທີ່ຈິງໃຈ ມີແຕ່ນ້ອງປ້າເຢຍຄົນດຽວທີ່ແບບວ່າຈິງໃຈຫັ້ນນະ ແບບບໍ່ມີເບື້ອງໜ້າ ແລ້ວກໍບໍ່ມີເບື້ອງຫຼັງແບບນີ້ນະ ຈິງໃຈກັບອ້າຍນະ. ໂອ້ໂຫ ບໍ່ໄດ້ເຫັນກັນດົນເລີຍນ້ອງປ້າເຢຍ. ສະບາຍດີນ້ອງປ້າເຢຍ. ສະບາຍດີເນາະນ້ອງປ້າເຢຍ. ໂອ້ໂຫ ບໍ່ໄດ້ເຈີກັນດົນເລີຍ ງາມ ງາມ ງາມກວ່າເກົ່າ. ປົກກະຕິງາມຢູ່ແລ້ວ ບໍ່ໄດ້ເຫັນກັນດົນແລ້ວ ແຮ່ງງາມຂຶ້ນບັດນີ້ ເປັນຜູ້ໃຫຍ່ຂຶ້ນແລ້ວເນາະປ້າເຢຍເນາະ. ບໍ່ໄດ້ເຈີກັນດົນ ປ້າເຢຍ ຕັ້ງແຕ່ເທົ່າທີ່ອ້າຍຮູ້ຈັກ ອັນໄທບ້ານເຈົ້າຫັ້ນນະ ນ້ອງໆຜູ້ສາວບ້ານເຈົ້ານະ ເທົ່າທີ່ອ້າຍຮູ້ຈັກ ອ້າຍ ສະເພາະອ້າຍເດ້ ອ້າຍຊິເວົ້າແຕ່ກັບເຈົ້າ ອ້າຍກໍບໍ່ໄດ້ເວົ້າກັບຄົນອື່ນດອກ. ມີແຕ່ນ້ອງປ້າເຢຍຄົນດຽວທີ່ຈິງໃຈ ມີແຕ່ນ້ອງປ້າເຢຍຄົນດຽວທີ່ແບບວ່າຈິງໃຈຫັ້ນນະ ແບບບໍ່ມີເບື້ອງໜ້າ ແລ້ວກໍບໍ່ມີເບື້ອງຫຼັງແບບນີ້ນະ ຈິງໃຈກັບອ້າຍນະ. ອ້າຍກໍຮູ້ຫັ້ນແຫຼະ ແຕ່ວ່າອ້າຍບໍ່ເວົ້າ ແຕ່ວ່າອ້າຍເວົ້າກັບເຈົ້າສອງຄົນ ອ້າຍຊິບອກແຕ່ສ່ຳນັ້ນ ເພາະວ່າອ້າຍເຄີຍເຫັນມາຫຼາຍລະນ້ອງປ້າເຢຍ. ມີແຕ່ເຈົ້ານີ້ແຫຼະທີ່ໃຈດີແດ່ ແລ້ວກໍຈິງໃຈແດ່ແບບນີ້ນະ. ໂດຍ ບໍ່ເປັນຫຍັງ. ໂດຍ ມື້ນີ້ມີຜູ້ໃຫຍ່ໃຈດີເຂົາເຈົ້າມາລ້ຽງເສສວນ ແລ້ວກໍບວກກັບມາຫຼິ້ນນຳເຈົ້າເດ້ ແບບນີ້ນະ ບໍ່ເຫັນດົນໆ. ເປັນຈັ່ງໃດ ຫຼາຍໆຄົນຄິດຮອດນ້ອງປ້າເຢຍບໍ່ນໍນີ້ ບັກງາມໆ ນ້ອງປ້າເຢຍ. ບໍ່ເຫັນກັນດົນເນາະ ພີ່ນ້ອງເນາະ ວ່າເພິ່ນກໍ ນ້ອງກໍຫ່າງຫາຍໄປດົນ. ເຈົ້າໄປໃສມາ? ໄປເຮັດວຽກ. ໄປໄດ້ຈັກເດືອນ? 3 ເດືອນ. ໂອ້ໂຫ 3 ເດືອນກໍດົນເຕີບເດ້ເນາະ. ໄປຕັ້ງແຕ່ເດືອນໃດ? ໄປ ຕອນນີ້ເດືອນ 10 ເອີຍ ບໍ່ແມ່ນ ຕອນນີ້ເດືອນ 9 ເຈົ້າໜ້າຈະໄປປະມານເດືອນ 6 ເນາະ ເດືອນ 6. ໄປຢູ່ແຖວໃດ? ໄປເຮັດວຽກແຖວໃດ? ໄປຢູ່ແຖວບໍ່ເຕັນຫັ້ນນະ. ອໍ ຢູ່ແຖວບໍ່ເຕັນ. ແຕ່ວ່າໄປຈີນ. ເອີ ຈີນເຈົ້າກໍໄປບໍ? ເອີ ໄປກັບເພື່ອນ ກັບໝູ່? ໄປກັບໝູ່. ແລ້ວນ້ອງຮົວເດ ບໍ່ໄດ້ໄປນຳເຈົ້າເຕ? ບໍ່ ລາວບໍ່ໄດ້ໄປ ລາວຢູ່ໄຊຍະ. ມື້ນັ້ນອ້າຍເຫັນມີນ້ອງຮົວ ແລ້ວກໍມີຜູ້ບ່າວສອງສາມຄົນ ຂີ່ລົດໄປບ້ານຫ້ວຍສະແງມ ຂີ່ລົດຈັກສວນທາງ ແຕ່ວ່າອ້າຍບໍ່ແນ່ໃຈວ່າແມ່ນລາວຫຼືບໍ່ ແຕ່ວ່າອ້າຍວ່າຕ້ອງແມ່ນແຫຼະ. ເພາະວ່າ ອ້າຍຈື່ໄດ້ເດ້ ອ້າຍຈື່ໄດ້ ຄົນນີ້ຕ້ອງ ອ້າຍວ່າຕ້ອງແມ່ນລະ ອ້າຍວ່າ. ແມ່ນນະ. ເດັກນ້ອຍຫຼິ້ນ ເດັກນ້ອຍຫຼິ້ນ ຫຼິ້ນນຳທາງ. ໃຊ່ບໍ່ ໃສ່ເປັນຈັ່ງໃດ? ຂໍເບິ່ງແດ່. ເຂົ້າໜຽວແຕ່ ເຂົ້າເຈົ້າ. ໂອ້ ຄືໜຶ້ງເອົາ ໜຶ້ງເອົາບໍ? ແມ່ນ. ເຂົ້າເຈົ້າໜຶ້ງເອົາ ມັນກໍກິນໄດ້ຄືກັນຫັ້ນແຫຼະເນາະ. ໄດ້ ໜຶ້ງເອົາ. ເອົາ ນ້ອງປ້າເຢຍຢູ່ກັບຈັກຄົນ? ສາມ ສາມຄົນ. ມີນ້ອງເກົາເຊີ ນ້ອງເກົາເຊີໄປຫຼິ້ນແລ້ວ ໄປຫຼິ້ນແລ້ວ ບໍ່ເຫັນເນາະ. ແມ່ນ ໄປແລ້ວ ເຫຼືອແຕ່ນ້ອງປ້າເຢຍ ນ້ອງເກົາເຊີ ແລ້ວກໍນ້ອງອັນນີ້ນີ້ ນ້ອງປາເຊຍ ພໍ່ແມ່ໄປໃຫ້ ກັບນ້ອງໄຊລະ. ບໍ່ ຢູ່ ເຂົ້າໄປຫຼວງພະບາງ. ອໍ ໄປຫຼວງພະບາງ ໄປຫາເອື້ອຍໝໍນ້ອຍຫັ້ນບໍ? ບໍ່ ທ້າວວີນ້ອຍມັນເປັນໄຂ້ ແລ້ວເຂົາ ອໍ ນ້ອງດາວີຫັ້ນເປັນໄຂ້ ກໍເລີຍເອົານ້ອງຫັ້ນໄປຫາໝໍ. ໂດຍ ໄປໂຮງໝໍຫຼວງພະບາງພຸ້ນ. ໂຮງໝໍໄຊຍະເປັນແນວໃດ? ເຂົາບໍ່ຮັບ ເຂົາວ່າມັນເຈັບມັນຍາວແລ້ວ ໃຫ້ໄປໂຮງບານ. ອໍ ເປັນໄຂ້ທຳມະດານີ້ບໍ? ເປັນໄຂ້ຫຍັງຄືເຂົາຄືບໍ່ຮັບຫວາ? ອໍ ກໍບໍ່ຮູ້ຄືກັນ ເປັນໂລກຫຍັງບໍ່ຮູ້ເລີຍ. ເອີ ແຕ່ມັນດີແລ້ວ ໄຂ້ແດ່ລະ. ມື້ໃດຊິມາ? ເຂົາກໍມາແລ້ວ ແຕ່ວ່າຝົນມັນຕົກແບບ ນີ້ນະ ຂ້ອຍຍັງມາບໍ່ໄດ້ຮອດເທື່ອ. ຂີ່ລົດຈັກໄປ. ປາໂຕ ຂີ່ລົດຈັກຄັນສີຟ້າຫັ້ນລະວະ ບັກໄກໆເນາະ. ປະມານ 100 ເກືອບ 200 ຫຼັກເນາະ ເກືອບ 200 ຫຼັກຈາກນີ້ໄປຫຼວງພະບາງ. ໂອ້ໂຫ ໄກເຕີບ. ພາກັນເຮັດຫຍັງກິນແລງມື້ນີ້? ບໍ່ຮູ້ເທື່ອ. ອ້າຍວ່າເອົາອັນເສສວນມາປັນນ້ອງກິນແລ້ວກໍແລ້ວລະ. ແລ້ວຈັ່ງຕັກແບ່ງເອົາມາປັນນ້ອງກິນ ເອົາຖ້ວຍໄປຕັກເອົາ ມັນຫຼາຍຢູ່. ຮຽນຫ້ອງໃດລະປາເຊຍຫັ້ນ? ມ.1. ເອີ ປີນີ້ໄປ ມ.1 ລະ. ເກົາຊື່ເດ ຮຽນຫ້ອງໃດ? ປ.2. ປ.2 ເນາະ. ດາວີຍັງນ້ອຍ. ໂອ້ໂຫ ບໍ່ໄດ້ເຈີກັນດົນເນາະ ນ້ອງປາເຢຍເນາະ. ແມ່ນ. ບໍ່ໄດ້ເຈີກັນດົນເລີຍ. ຫຼາຍໆຄົນຢາກເຫັນ ແລ້ວກະຖ່າຍເອົານ້ອງຫຼາຍໆເດ້ ແບບຊັ້ນ ບໍ່ເພິ່ນກໍເລີຍກັບມາຫານ້ອງ. ອັນນີ້ນີ້ເຈົ້າກັບມາໜຶ້ງເຂົ້າປັນນ້ອງກິນນີ້ບໍ? ແມ່ນ. ຄົນນີ້ເຮັດກິນ ເຮັດຢູ່ກິນເປັນຫຼືຍັງນີ້? ເຮັດເຂົ້າເປັນແລ້ວບໍ? ຍັງບໍ່ເປັນ. ຍັງບໍ່ເປັນເນາະ ຍັງບໍ່ເກັ່ງເນາະ. ແມ່ນ. ຕ້ອງຮຽນເຮັດໄດ໋. ບັດເອື້ອຍລາວໄປຫຼິ້ນໄປທ່ຽວຫັ້ນນະ ບັດເອື້ອຍລາວໄປວຽກໄປງານຫັ້ນນະ ເຈົ້າກໍເຮັດແຫຼະ. ແຕ່ກໍໜ້າຈະເປັນຢູ່ດອກເນາະ ໜ້າຈະພໍເປັນຢູ່ດອກເນາະ. ເປັນ ເຮັດແຕ່ອັນລ້າງຖ້ວຍຫັ້ນ. ເອີ ສ່ວນຫຼາຍເປັນແຕ່ລ້າງຖ້ວຍ ເຮັດແຕ່ລ້າງຖ້ວຍ. ເຮັດນຳເຂົ້ານຳນ້ຳຍັງເປັນນ້ອງປາເຢຍເຮັດ. ເປັນຜູ້ເອື້ອຍຜູ້ໃຫຍ່. ດັງໄຟຢູ່ໃນເຮືອນເລີຍ. ນ້ອງປາເຢຍ ຕັ້ງແຕ່ມາບ້ານນີ້ໄດ້ຈັກມື້ລະ? ໄດ້ 19 ມື້ ມື້ນີ້ແລ້ວ. 19 ມື້ນີ້ລະ. ໂອ້ ນັບມື້ເລີຍເນາະ. ອັນ ອ້າຍວ່າຢາກມາຫຼິ້ນນຳເຈົ້າ ອັນ ດົນແລ້ວ ຫຼາຍມື້ແລ້ວ ຢາກມາຫາ ແຕ່ວ່າບໍ່ມີໂອກາດໄດ້ມາ. ອ້າຍໄປພຸ້ນມາພີ້ແດ່ ໄປປາກທ່ຽວ ເພາະວ່າອ້າຍຕ້ອງໄປແລ່ນເລື່ອງ ອັນ ເຮັດເຮືອນເຮັດຊານໃຫ້ ອັນ ເດັກນ້ອຍຢູ່ພຸ້ນນະ. ອີ່ຕົນເຂົາຫັ້ນນະ. ແລ້ວອ້າຍກໍໄປ ແລ້ວກໍຝົນຕົກນຳແດ່. ມື້ວານນີ້ກໍວ່າຊິມາ ແຕ່ວ່າມາບໍ່ໄດ້ ຝົນຕົກໝົດມື້ເລີຍມື້ນີ້. ມື້ວານນີ້ເນາະ ມື້ນີ້ກໍຕົກຫາກໍເຊົາ. ອ້າຍກໍເລີຍບໍ່ມາ. ພໍດີອ້າຍຫາກໍມາແຕ່ ອັນ ຫ້ວຍເດື່ອ ແລ້ວອ້າຍກໍເປັນໄຂ້ເດ້ ອ້າຍກໍກິນຢາ ກິນຢາລະ. ກິນຢາແລ້ວກໍເລີຍທຳອິດຄິດວ່າຊິພັກຜ່ອນ. ໂອ້ ຢ່າແຫຼະ ໄປຫຼິ້ນນຳນ້ອງໆກ່ອນ ຈັກໜ້ອຍນ້ອງຊິໄປປະອ້າຍວ່ານີ້ແຫຼະ. ຢ້ານນ້ອງກັບປາເຢຍຊິໄປໄຮ່ໄປວຽກປະ ກໍເລີຍມາຫຼິ້ນນຳ. ນ້ອງ ອັນ ນ້ອງຮົວກໍບໍ່ເຫັນກັບບ້ານເລີຍ ນ້ອງຮົວກໍໄດ້. ອັນນີ້ເຈົ້າຕ້ອງໜຶ້ງໃຫ້ສຸກເລີຍບໍ່ ຫຼືວ່າໃຫ້ນ້ອງເບິ່ງໄປກ່ອນ? ໃຫ້ນ້ອງເບິ່ງໄປກ່ອນ ແລ້ວເບິ່ງກ່ອນວ່າມັນດີ ມັນກໍຊິດີເນາະ. ເຮັດແບບນີ້ເນາະ ມັນບໍ່ໄດ້ສຸກເທື່ອ ແລ້ວເອົາໃສ່ນ້ຳເນາະ. ແລ້ວເຮັດແບບໃດ? ສົມມຸດເຮັດແບບນີ້ ເອົານ້ຳຫົດໃສ່ບໍ່? ອໍ ບໍ່ໃຫ້ມັນແຫ້ງເນາະ. ໃສ່ແລ້ວມັນໜຶ້ງອີກແລ້ວ ມັນເລີ່ມຊິແຕກແລ້ວເດ້ຫະ. ເລີ່ມຊິຕຶງ ເລີ່ມແຕກແລ້ວເຂົ້າຫະ ອ້າຍວ່າ. ລອງເປີດເບິ່ງແມ່ ຫັ້ນເດ້ເນາະ. ມັນເລີ່ມຊິເປັນແລ້ວເດ້. ເມື່ອກີ້ນີ້ຍັງເປັນເຂົ້າສານຢູ່ ອ້າຍຈັບມາ. ກັບມາເທື່ອນີ້ ອັນ ໝູກໍຫາຍເນາະ. ໝູຫາຍໝົດ ໝູຫາຍໝົດ. ນ້ອງກ້າກໍບໍ່ຢູ່ລະ ນ້ອງ ອັນ ຫຼ້ານ້ອຍຢູ່ລຸ່ມຫັ້ນກໍໄປເອົາຜົວຢູ່ໃສ? ຊຽງຂວາງ. ຢູ່ຊຽງຂວາງ. ໄປເປັນໃພ້ຊຽງຂວາງພຸ້ນລະເນາະ. ໂອ້ໂຫ ນ້ອງປາເຕັງລາວກໍບໍ່ເຫັນແລ້ວ ນ້ອງປາເຕັງ. ຖ້າອ້າຍເປັນ ອັນ ສົມມຸດ ຖ້າອ້າຍເປັນຄົນມົ້ງຫັ້ນນະ ສົມມຸດຖ້າອ້າຍເປັນຄົນມົ້ງ ອ້າຍເປັນພໍ່ ຫຼືວ່າເປັນແມ່ແບບນີ້ນະ. ສົມມຸດອ້າຍເປັນພໍ່ແບບນີ້ນະ ຖ້າລູກສາວເອົາຜົວປະເພນີຄົນມົ້ງລະ ເອົາຜົວແລ້ວລາວຕ້ອງໄປຢູ່ນຳຜົວເນາະ. ຕ້ອງໄປຢູ່ນຳຜົວ ບໍ່ວ່າຊິຢູ່ໃກ້ຢູ່ໄກສ່ຳໃດກໍຕາມ ຊິຄິດຮອດພໍ່ຮອດແມ່ສ່ຳໃດກໍຕາມ ກໍຕ້ອງໄດ້ປະພໍ່ແມ່ໄປຢູ່ນຳຜົວເນາະ. ຖ້າເປັນອ້າຍ ອ້າຍເປັນຜູ້ເປັນພໍ່ ອ້າຍຄືຊິຄິດຮອດເນາະ ຄິດຮອດລູກສາວຫັ້ນນະ. ມັນກໍຄິດຮອດຢູ່ ແຕ່ວ່າເຂົາກໍເອົາຜົວແລ້ວ ມັນເປັນປະເພນີເນາະ. ກໍຄືກັນກັບແມ່ມາເອົາ ອັນ ພໍ່ເຮົາຫັ້ນແຫຼະເນາະ. ກໍຍັງເອົາລູກເຂົາມາໜີປະພໍ່ປະແມ່ເຂົາມາເນາະ. ແມ່ນ. ເຂົາເຈົ້າກໍເລີຍຕ້ອງຄິດວ່າແບບນັ້ນ ຖືກທີ່ເຮົາ ເຂົາກໍເອົາລູກເຮົາໄປຈາກເຮົາແບບນີ້ແຫຼະເນາະ. ນ້ອງປາເຢຍ ເທົ່າທີ່ອ້າຍເບິ່ງ ນ້ອງປາເຢຍກໍໄປເຈີສັງຄົມກັບຫຼາຍຂຶ້ນແລ້ວເນາະ ເລີ່ມຮູ້ຫຼາຍຂຶ້ນແລ້ວແມ່ນບໍ່? ແມ່ນ ຮູ້ຫຼາຍຢ່າງຂຶ້ນເນາະ. ຮູ້ຫຼາຍຢ່າງຂຶ້ນເນາະ. ບໍ່ຄືສະໄໝຕອນຢູ່ແຕ່ເຮືອນເນາະ ຕອນຢູ່ແຕ່ບ້ານລະ ມັນວົງສັງຄົມມັນຈຳກັດຫັ້ນນະ ມັນໄດ້ຍິນແຕ່ສຽງ ອັນ ປ້າຂ້າງບ້ານເວົ້າແນວນັ້ນແນວນີ້ແບບນີ້ນະເນາະ. ແຕ່ວ່າພໍເຮົາໄປຫຼາຍໆບ່ອນ ໄປຫຼາຍໆທີ່ ແລ້ວມັນເຮັດໃຫ້ເຮົາ ອັນ ສະຫຼາດຂຶ້ນ ແລ້ວກໍຮູ້ຈັກເປັນຜູ້ໃຫຍ່ລະ ເປັນຜູ້ໃຫຍ່ຂຶ້ນເນາະ ພໍເຮົາໄປຢູ່ຫຼາຍໆບ່ອນ ກໍຮູ້ສຶກວ່າ ອັນ ເປັນຜູ້ໃຫຍ່ຂຶ້ນເນາະ. ເປັນຜູ້ໃຫຍ່ຂຶ້ນ ມີຄວາມຮັບຜິດຊອບຫຼາຍຂຶ້ນ. ຖ້າເອົາຜົວກໍໜ້າຈະແບບວ່າໜັກແໜ້ນຂຶ້ນ ເປັນຄອບເປັນຄົວຂຶ້ນເນາະ. ກໍຄືຊິແບບວ່າ ຄືຊິບໍ່ແບບວ່າເອົາແລ້ວລະປະ ເອົາແລ້ວລະປະ ຄືອັນນ້ອງປາຕິງດອກເນາະ. ນ້ອງປາຕິງຫັ້ນເອົາດ້ວຍຄວາມອັນຢາກຮູ້ຢາກເຫັນຊື່ໆເນາະ. ເອົາແບບໂດຍທີ່ວ່າບໍ່ຮູ້ວ່າການທີ່ເອົາລູກເອົາຜົວໄປມັນຕ້ອງເຮັດຫຍັງແດ່ ມັນຕ້ອງເປັນແບບໃດຫັ້ນນະເນາະ. ຮູ້ແຕ່ວ່າຢາກໄດ້ ຢາກໄດ້ແບບນີ້ນະ ຍາມຢາກໄດ້ຫັ້ນນະເນາະ. ກໍເລີຍເຮັດໃຫ້ອັນຄວາມຮັກອັນນັ້ນບໍ່ໝັ້ນແກ່ນ ບໍ່ຄົງທົນ ບໍ່ຄົງນານ. ອັນເຈີອັນພໍ່ປູ່ແມ່ຍ່າເວົ້າໃຫ້ເລັກໆນ້ອຍໆ ກໍໃຈຖອຍລະແບບນີ້ນະ ປະມານນີ້ນະ. ແລ້ວກະເທົ່າທີ່ອ້າຍອັນ ນ້ອງປາເຢຍ ອັນອ້າຍຢາກຖາມເນາະ ອ້າຍຢາກຖາມນ້ອງປາເຢຍ ຄົນມົ້ງຫັ້ນນະ ອັນສ່ວນຫຼາຍຄົນທີ່ເຂົາເຈົ້າອັນ ມັນມີຫຼາຍແບບເດ້ເນາະ ແຕ່ຖ້າມົ້ງໃນເມືອງບໍ່ ຫຼືວ່າມົ້ງ ຍົກຕົວຢ່າງຄືມົ້ງແບບນ້ອງດົວຈີ ຫຼືວ່ານ້ອງອັນອາຊີ ເທົ່າທີ່ອ້າຍເຄີຍເຈີ ເຂົາເຈົ້າມີລູກສາວຄົນດຽວຫັ້ນນະ ເຂົາເຈົ້າມີລູກສາວຄົນດຽວ ແລ້ວກໍກຳລັງໃຫຍ່ເປັນສາວ ຄືນ້ອງດົວຈີນະ ກຳລັງໃຫຍ່ເປັນສາວແລ້ວ ແລ້ວກຳລັງງາມຫັ້ນນະ ກຳລັງເປັນຕາແພງນະ ແລ້ວກໍຖານະຄອບຄົວກໍຄ່ອນຂ້າງທີ່ຈະແບບວ່າບໍ່ໄດ້ເຖິງຂັ້ນວ່າອັນຂັດສົນ ຫຼືວ່າລຳບາກຫັ້ນນະ ເຂົາເຈົ້າກໍພໍມີແບບນີ້ນະ ເຂົາເຈົ້າກໍບໍ່ຢາກໃຫ້ລູກສາວເອົາຜົວເດ້ເນາະ. ເພາະວ່າເຂົາເຈົ້າກໍຢາກເບິ່ງ ຢາກແຍງ ຢາກເບິ່ງລູກສາວກ່ອນ ເພາະລູກສາວກຳລັງໃຫຍ່ກຳລັງງາມເນາະ. ອັນນີ້ໃນກໍລະນີທີ່ລູກສາວມີຄົນດຽວ ຫຼືວ່າສອງຄົນແບບນີ້ນະເນາະ. ບັດນີ້ຖ້າເກີດວ່າບາງຄອບຄົວ ຄືຄອບຄົວທຸກຍາກແບບນີ້ນະ ຄອບຄົວທຸກຍາກ ແລ້ວກໍລູກສາວຫຼາຍ ແລ້ວກໍລູກຊາຍກໍມີແບບນີ້ນະ ບາງຄົນກໍຢາກໃຫ້ລູກຫັ້ນເອົາຜົວ ແລ້ວກໍອອກເຮືອນໄປໄວໆແບບນີ້ ແບບນັ້ນກໍມີແມ່ນບໍ່? ແບບວ່າຢາກໃຫ້ລູກສາວເອົາຜົວ ແລ້ວອອກເຮືອນໄປແບບນີ້ນະ ແລ້ວເອົາຈົ່ງໄວ້ແຕ່ລູກຊາຍ ລູກຊາຍເອົາເມຍມາຢູ່ເຮືອນລ້ຽງພໍ່ແມ່ແບບນີ້ນະເນາະ ກໍມີຄືກັນເນາະ ແບບນັ້ນເນາະ. ມີ. ເພາະວ່າລູກສາວແຮ່ງຢູ່ນຳຫຼາຍກໍແຮ່ງອັນອຸກໃຈຫຼາຍ ຫຼືວ່າມີພາລະຫຼາຍຂຶ້ນແບບນັ້ນເນາະ. ແບບນັ້ນໜ້າຈະມີແບບຄອບຄົວທີ່ທຸກຍາກຫັ້ນນະເນາະ ແບບລູກສາວຫຼາຍຄົນຫັ້ນນະ. ແມ່ນແຫຼະ. ແຕ່ວ່າໃນກໍລະນີບາງຄອບຄົວ ບາງຄົນກະ ເຂົາເຈົ້າກໍບໍ່ໄດ້ເຖິງຂັ້ນວ່າອັນລຳບາກ ລູກສາວ ມີລູກສາວ ເຂົາເຈົ້າກໍຢາກຢູ່ ຢາກໃຫ້ຢູ່ນຳພໍ່ແມ່ດົນໆເນາະ ຢາກໃຫ້ພໍ່ແມ່ເບິ່ງຄວາມງາມນະ ກຳລັງໃຫຍ່ເປັນສາວ ພັດເອົາຜົວແລ້ວແບບນີ້ນະ ຄືນ້ອງອາຊີຢູ່ບ້ານນັ້ນ. ອໍ ນ້ອງ ເຈົ້າຮູ້ຈັກບໍ່? ເປັນໝູ່ນຳກັນ. ນ້ອງອາຊີຢູ່ບ້ານປາກທ່ຽວ. ອໍ ຮູ້. ລາວມີຂີ້ແມງວັນນຳອັນແຖວນີ້ດອກ. ແລ້ວລາວກໍງາມເດ້ ຜູ້ງາມເດ້. ເຫັນຕົວຈິງງາມກວ່າ. ຄົນໃຫຍ່ຄົນສູງ ຄົນມາງາມ ຄັນລາວໄປເສີມດັງອີກໜ້ອຍໜຶ່ງນີ້ ດັງຄົມນີ້ ອັນປະກວດນາງງາມໄດ້ເລີຍ. ນ້ອງອາຊີຫັ້ນງາມ ເປັນຄົນຂາວຄົນງາມ ກຳລັງໃຫຍ່ ກໍຫາກໍ 14 15 ປີ ເພິ່ນວ່າເອົາຜົວລະ. ເອົາ ກໍເປັນໝູ່ນຳກັນນີ້. ໝູ່ເຈົ້າແຕ່ ເຈົ້າກໍຮູ້ຈັກລາວແຕ່ ລາວເຄີຍໄປເຮັດວຽກຢູ່ຫຼວງພະບາງກໍໄດ້. ຜູ້ອ້າຍໄທຫັ້ນ ແລ້ວນ້ອງກໍຮູ້ຈັກໝົດ. ແຕ່ ເຈົ້າກໍເຫັນຢູ່ເນາະ? ເຫັນຕົວຈິງໝົດ. ລາວອັນແມ່ລາວເສຍໃຈເດ້ ນ້ອງອາຊີນະ ແມ່ລາວເສຍໃຈ ພໍ່ລາວກໍຄຽດ ອັນໄດ້ຍິນອັນນ້ອງອາຢີເວົ້າໃຫ້ຟັງ ເພາະວ່າເຂົາເຈົ້າມີລູກສາວຄົນດຽວເດ້ເນາະ. ເຂົາເຈົ້າຍັງບໍ່ທັນຢາກໃຫ້ເອົາຫັ້ນນະ. ຕ່າງແຕ່ວ່າອ້າຍໄປອັນຊ່ວງເດືອນຫຼັງ ອ້າຍໄປຫຼິ້ນນຳອາຊີ ຢ່າວ່າເອົາຜົວເດີ ອ້າຍວ່ານີ້ແຫຼະ ອັນຢູ່ໃຫ້ພໍ່ແມ່ເບິ່ງ ພໍ່ແມ່ແຍງກ່ອນ ກຳລັງໃຫຍ່ກຳລັງງາມ ອ້າຍວ່ານີ້ແຫຼະ. ແລ້ວແມ່ລາວກໍຍິ້ມແປກໆ ແລ້ວກໍນ້ອງອາຊີກໍເຂີນໆແປກໆ. ທີ່ຈິງແລ້ວເຂົາເຈົ້າຊິເອົາກັນແລ້ວຫັ້ນນະເນາະ ເຮົາພັດບໍ່ຮູ້ເດ້ ອ້າຍພັດບໍ່ຮູ້. ເອົາຜົວຢູ່ບ້ານດຽວກັນ. ບ້ານດຽວກັນ ແຕ່ກໍຄືວ່າແຫຼະ ຄວາມຮັກຂອງເດັກນ້ອຍກໍເຂົາເອົາກັນ ແລ້ວກໍພໍ່ແມ່ກໍບໍ່ມີສິດທີ່ຊິໄປຫ້າມ ຫຼືວ່າໄປດຶງເຂົາອອກຈາກກັນເນາະ. ເພາະວ່າປະເພນີຄົນມົ້ງ ຖ້າເຂົາເອົາກັນແລ້ວກໍເປັນຄົນຂອງເຮົາ ແລ້ວກໍຕ້ອງໄດ້ປ່ອຍເນາະ ຕໍ່ໃຫ້ຊິຮັກຊິແພງສ່ຳໃດກໍຕາມ. ສົມມຸດນ້ອງປາເຢຍນີ້ ນ້ອງປາເຢຍ ຖ້າເຂົາມາລັກເອົາເຈົ້າໄປນີ້ ເຂົາເອົາໄກ່ມາອັນໃຫ້ຂວັນ ແລ້ວກໍເອີ້ນໃສ່ຫົວ ແລ້ວກໍບອກວ່າເປັນຄົນຂອງຂ້ອຍແລ້ວເດີ ແລ້ວກໍພໍ່ແມ່ເຈົ້າກໍບໍ່ມີສິດທີ່ຊິໄປເອົາມາແລ້ວເນາະ. ຄົນມົ້ງກໍເປັນແນວນັ້ນ. ໃນກໍລະນີທີ່ເຈົ້າ ເວັ້ນແຕ່ວ່າໃນກໍລະນີທີ່ເຈົ້າບໍ່ມັກເຂົາ ແລ້ວເຈົ້າບອກວ່າພໍ່ແມ່ມາຮັບເອົາລູກແດ່ແບບນີ້ນະ. ແຕ່ມັນກໍບໍ່ໄດ້ແລ້ວ ຖ້າວ່າເຂົາເອົາອັນ ເອົາໄກ່ ມັນເປັນຄົນຂອງເຂົາແລ້ວເນາະ. ແຕ່ວ່າເຂົາເຈົ້າບອກວ່າ ໃນກໍລະນີນີ້ນີ້ ຖ້າເກີດວ່າລູກບໍ່ຍິນຍອມ ຫຼືວ່າເຈົ້າບໍ່ຢາກເປັນໃພ້ເຂົາ ຫຼືວ່າເຈົ້າຍັງຄິດຮອດພໍ່ແມ່ຢູ່ຫັ້ນນະ ມັນຊິມີຄົນທີ່ຄິດຫຼາຍລະແມ່ນອັນເປັນເຈົ້າ. ເພາະວ່າຫຍັງ? ເພາະວ່າເຈົ້າຕ້ອງຄິດ ເອີ ເຂົາເອົາຂ້ອຍມາແລ້ວ ຂ້ອຍເປັນຄົນຂອງເຂົາແລ້ວ ຖ້າເກີດວ່າພໍ່ແມ່ຂ້ອຍມາເອົາຂ້ອຍຄືນເມືອ ພໍ່ແມ່ຂ້ອຍກໍຊິເສຍໜ້າເສຍຕາ ເສຍຊື່ເສຍສຽງແມ່ນບໍ່? ສາເຫດທີ່ອັນເຂົາບໍ່ກັບຄືນມາກໍຍ້ອນເຂົາຄິດເຫັນອັນພໍ່ແມ່ເນາະ. ແຕ່ທີ່ຈິງແລ້ວເຂົາເຈົ້າບອກວ່າຄົນມົ້ງ ເຂົາເຈົ້າບອກວ່າຖ້າເກີດວ່າລູກສາວບໍ່ຍອມຫັ້ນນະ ບໍ່ຍອມຮັບ ຫຼືວ່າບໍ່ມັກອັນຜູ້ຊາຍຫັ້ນນະ ແຕ່ວ່າເຂົາດຶງໄປ ຫຼືວ່າເຂົາໄປເຮັດແບບນີ້ນະ ຂໍພຽງແຕ່ວ່າລູກສາວບອກວ່າມາຮັບລູກໄດ້ ລູກຢູ່ບໍ່ໄດ້ ລູກບໍ່ມັກແບບນີ້ນະ ເຂົາເຈົ້າກໍໄປເອົາໄດ້. ແລ້ວກໍເລື່ອງອັນຜົວ ເລື່ອງແປງ ເລື່ອງອັນປັບໃໝເວົ້າຄວາມກັນກໍອີກເລື່ອງໜຶ່ງເນາະ. ຕ່ວ່າສ່ວນຫຼາຍເລື່ອງແບບນີ້ຊິບໍ່ຄ່ອຍເກີດຂຶ້ນເນາະ ນ້ອງປາເຢຍເນາະ. ສ່ວນຫຼາຍຊິ ຄັນເຂົາໄດ້ເອົາໄປແລ້ວກໍຄືເປັນຄົນຂອງເຂົາໄປເລີຍເນາະ. ແມ່ນ ສ່ວນຫຼາຍຊິເປັນແນວນັ້ນ ເພາະວ່າເຮົາຄິດເຫັນພໍ່ແມ່ເຮົາແບບອີ່ຕົນພໍ່ແມ່ນະ ພໍ່ແມ່ຊິເສຍຊື່ເສຍສຽງ ເສຍໜ້າເສຍຕານະ ແບບນີ້ນະ ສ່ວນຫຼາຍມັນເປັນແບບນັ້ນ. ເອົາເຮັດເລີຍ ເຮັດວຽກໂລດ. ດຽວເຮັດວຽກກ່ອນ. ເອົາເລີຍ ເຮັດເລີຍ. 知道啊。 ນ້ອງເຮັດເຂົ້າປັນນ້ອງໆກິນ ເຮັດໄວ້ເນາະ ນ້ອງປາເຢຍ. ເບິ່ງວິທີນ້ອງອັນເຮັດເຂົ້າ ໃຊ້ວິທີໜຶ້ງເອົາເນາະ ບໍ່ໃຊ້ວິທີຕົ້ມ. ອັນໝໍ້ໄຟຟ້າມັນເສຍບໍ່ປາເຢຍ? ຍັງ. ແຕ່ວ່າບໍ່ຢາກເຮັດໃສ່ໝໍ້ໄຟຟ້າ. ຢາກເຮັດໃສ່ໝໍ້ໄຟ. ເອົາອອກແມ່ ມ້າຫັ້ນນະ ໄຟຊິໄໝ້ມ້າຫັ້ນ. ໄໝ້ແລ້ວບໍ່ຈັກຫາ ໄຟໄໝ້ມ້າ ລົດມ້າ. ຍັງບໍ່ໄດ້ຕິນີ້. ຍັງເປັນເມັດຢູ່. ໃຊ້ວິທີຫຸງ ໃຊ້ວິທີໜຶ້ງຊະດອກ. ເຮັດ ໂອ້ຍ ແລ້ວເຮັດແນວໃດຕໍ່? ເອົາເທລົງ. ໂອ້ໂຫ ເປັນຜົງເລີຍ. ເຂົ້າແບບນີ້ນະ ເອົາໄປເຮັດເຂົ້າຜັດຄັກເດ້ນ້ອງປາເຢຍເດ້. ເຮັດເຂົ້າຜັດມັນຂົ້ວງ່າຍ ເພາະວ່າມັນບໍ່ປຽກເດ້. ແມ່ນ. ນີ້ມັນເປັນເມັດ. ຖ້າເປັນເຂົ້າໃໝ່ນີ້ຫອມຂະໜາດເລີຍນະ. ໄປໃສມາ ໝູອາຈີ? ແປວ່າຫຍັງ? ໄປຫຼິ້ນຢູ່ອັນ ລັກກີ້ຮອນ. ໄປຫຼິ້ນ. ເວົ້າຖາມໄດ້ ແຕ່ເວລານ້ອງຕອບມາ ຕອບນ້ອງບໍ່ເປັນບໍ່ເພິ່ນ. ກໍເຊຍຕົວນະ. ໂອ້ໂຫ ຍັງແຂງໆຢູ່ເດ້. ເອົານ້ຳໃສ່ບັດນີ້. ໂອ້ ໃສ່ຫຼາຍເນາະ. ໂອ້ໂຫ ສູດນີ້ຫາກໍເຄີຍເຫັນໄດ້ ບໍ່ເພິ່ນກໍໄດ້ໜຶ້ງເຂົ້າເຈົ້າ ແລ້ວກໍເອົາລົງມາເທ ເທແລ້ວກໍເອົານ້ຳໃສ່ ນ້ຳແຫ້ງໄດ້ ຕື່ມນ້ຳອີກໝໍ້ໜຶ່ງ. ເບິ່ງດູ ບໍ່ເພິ່ນກໍບໍ່ເຄີຍເຫັນສູດນີ້ ມີຫຼາຍຢ່າງເດ້ນີ້. ນີ້ ໂອ້ໂຫ ແລ້ວກໍກັບໄປໜຶ້ງອີກເນາະ. ໜຶ້ງລອບນີ້ແລ້ວກໍໄດ້ເລີຍແມ່ນບໍ່ນ້ອງປາເຢຍ? ນີ້ ເອົາເທລົງບັດນີ້ເນາະ ນ້ອງປາເຢຍເນາະ. ແມ່ນແຫຼະ ເອົານ້ຳໃໝ່ໜຶ້ງເຂົ້າ ເພາະວ່ານ້ຳອັນນີ້ມັນເປັນນ້ຳມວກແລ້ວ ນ້ຳລ້າງເຂົ້າ. ສູດນີ້ພໍ່ເປັນຄົນພາເຮັດແຕ່. ແມ່ນ. ວ່າແຕ່ວ່າເທ ນີ້ເທລົງນີ້ ແລ້ວກໍເປັນໜຶ້ງອີກເທື່ອໜຶ່ງ. ນ້ອງປາເຢຍເຮັດເຂົ້າເຮັດນ້ຳໄວ້ໃຫ້ນ້ອງສາວກ່ອນ ແລ້ວຈັ່ງໄປຫາໝູ່. ໄດ້ເງິນຫຼາຍປານໃດປາເຢຍໄປເຮັດວຽກ? ກໍໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງເນາະ. ແມ່ນ. ພໍດີແຕ່ໄດ້ໃຊ້ເນາະ. ພໍໄດ້ໃຊ້. ຝາໝໍ້ປິດ. ຮັດແຖວນີ້ໝົດແລ້ວ ມັນກໍໄດ້ກິນແລ້ວ. ຮອບນີ້ເປັນຮອບໄດ້ກິນແລ້ວ. ໃກ້ຊິໄດ້ກິນເຂົ້າແລ້ວ ເຂົ້າເຊື້ອ.